ານມະຫະກັບບຸນຊ້າງຄັ້ງທີ 19 ປະຈຳປີ 2026 ໄດ້ສຳເລັດລົງຢ່າງເປັນທາງການ ພາຍຫຼັງທີ່ດຳເນີນມາແຕ່ວັນທີ 9 ກຸມພາ 2026 ແລະ ໄດ້ຈັດພິທີປິດໃນຕອນເຊົ້າວັນທີ 16 ກຸມພາ 2026 ຢູ່ທີ່ເດີ່ນສະໜາມຫຼວງ ເປັນກຽດເຂົ້າຮ່ວມຂອງທ່ານ ອາເມຊົງ ເຢເລັງ ຄະນະປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງໄຊຍະບູລີ, ຮອງປະທານຈັດງານມະຫະກັບບຸນຊ້າງແຂວງໄຊຍະບູລີຄັ້ງທີ 19 ປະຈຳປີ 2026 ມີບັນດາຫົວໜ້າ, ຮອງຫົວໜ້າພະແນກການ, ອົງການ, ກົມກອງເມືອງ ພ້ອມດ້ວຍແຂກທັງພາຍໃນ ແລະ ຕ່າງປະເທດ, ນັກທຸລະກິດ, ຜູ້ປະກອບການ ແລະ ພໍ່ແມ່ປະຊາຊົນບັນດາເຜົ່າເຂົ້າຮ່ວມ. ໃນພິທີ ບັນດາທ່ານໄດ້ຮັບຊົມການສະແດງຂອງຊ້າງຄຳຮູ້ຈຳນວນຫ້າລາຍການ ຄື ຊ້າງເຕັ້ນໃສ່ສຽງແຄນ, ກອງ ແລະ ແຊງ, ຊ້າງຟ້ອນລຳວົງ, ຊ້າງແກວ່ງບ່ວງ, ຊ້າງນ້ອຍແລ່ນແຂ່ງຂັນກັນ ແລະ ຊ້າງໃສ່ໝວກໃຫ້ຄົນ. ຈາກນັ້ນ ທ່ານ ອາເມຊົງ ເຢເລັງ ຄະນະປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຮອງປະທານຈັດງານມະຫະກັບບຸນຊ້າງຄັ້ງທີ 19 ປະຈຳປີ 2026 ໄດ້ກ່າວປິດງານ, ເຊິ່ງທ່ານໄດ້ກ່າວວ່າ ງານມະຫະກັບບຸນຊ້າງປະຈຳປີ 2026 ໄດ້ດຳເນີນໃນລະຫວ່າງວັນທີ 9 ຫາວັນທີ 16 ກຸມພາ 2026. ການຈັດງານໄດ້ຮັບການປະກອບສ່ວນຊຸກຍູ້ທາງດ້ານເຫື່ອແຮງ, ສະຕິປັນຍາ, ວັດຖຸປັດໄຈ ຈາກບັນດາພະແນກການ, ອົງການ, ກົມກອງ, ນັກຮຽນ, ນັກສຶກສາ, ບັນດາເມືອງພາຍໃນແຂວງ, ຕ່າງແຂວງ, ນັກທຸລະກິດ, ຜູ້ປະກອບການທັງພາຍໃນ ແລະ ຕ່າງປະເທດ, ຕະຫຼອດເຖິງພໍ່ແມ່ປະຊາຊົນບັນດາເຜົ່າໃນທົ່ວແຂວງໄຊຍະບູລີ, ໂດຍສະເພາະແມ່ນຂະບວນຂອງຊ້າງ ແລະ ເຈົ້າຂອງຊ້າງ, ເຮັດໃຫ້ພິທີຈັດງານບຸນມີຄວາມມ່ວນຊື່ນ, ບັນລຸຕາມຈຸດປະສົງ, ລະດັບຄາດໝາຍ. ສິ່ງສຳຄັນ, ສາມາດຮັກສາໄດ້ຄວາມສະຫງົບປອດໄພ 100 ສ່ວນຮ້ອຍ ຕະຫຼອດໄລຍະຂອງການຈັດງານບຸນ ແລະ ມີຜົນສຳເລັດຢ່າງສະຫງ່າງາມ. ພ້ອມນີ້, ທ່ານ ອາເມຊົງ ເຢເລັງ ຄະນະປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຮອງປະທານຈັດງານມະຫະກັບບຸນຊ້າງຄັ້ງທີ 19 ປະຈຳປີ 2026 ໄດ້ມອບໃບຍ້ອງຍໍໃຫ້ບັນດາຜູ້ປະກອບສ່ວນ ແລະ ເຈົ້າຂອງຊ້າງຕື່ມອີກ.